ເອົາ ສະບາຍດີເນາະ ສະບາຍດີໝູ່ເພື່ອນສູ່ຜູ້ສູ່ຄົນເນາະ. ມື້ນີ້ເຮົາຊິພາທຸກຄົນມາແກ້ໄຂເຈົ້າຕົວລານຊັກເນາະ ລານຊັກທີ່ວ່າເຮົາບິດໄປແລ້ວມັນບໍ່ຢູ່ເນາະ ເຮົາບິດເນາະ ເນາະ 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 ມັນບໍ່ຢູ່ນັ້ນເອງເນາະ ເຮົາປະແລ້ວມັນກໍກັບຄືນນັ້ນເອງເນາະ. ສຳລັບຕູ້ຊັກຜ້າໃຜທີ່ວ່າມີບັນຫາແບບນີ້ເນາະ ເຮົາມາທຳການແກ້ໄຂນຳກັນເລີຍ ກໍຄືໃຫ້ທຸກຄົນໄປຫາຊື້ເນາະ ລານເນາະ ລານຕົວນີ້ເນາະ ນີ້ເນາະ ມາ ລານຊັກເນາະ ແລ້ວມາທຳການປ່ຽນເນາະ ແລ້ວມາເບິ່ງນຳກັນວ່າມັນຊິໝູນໄດ້ຄືເກົ່າບໍ່ເນາະ. ຫຼັງຈາກທີ່ເຮົາປະກອບແລ້ວເນາະ ກ່ອນອື່ນເບິດເຮົາກໍມາທຳການມ້າງເນາະ ການມ້າງແກະນີ້ຄືກັນ ໃຫ້ທຸກຄົນນີ້ແກະຕົວນີ້ມັນນີ້ເນາະ ນັອດນີ້ເນາະ ແລ້ວກໍນັອດຕົວນີ້. ຫຼັງຈາກນັ້ນເຮົາກໍຍູ້ມາທາງເບື້ອງຊ້າຍມືເນາະ ແລ້ວເຮົາຈະເບິ່ງຕົວນີ້ເນາະ. ດຽວເຮົາມາທຳການມ້າງນຳກັນເລີຍເນາະ. ດຽວຂ້າພະເຈົ້າຊິຫັນນັອດກ່ອນ ເຮົາມາແກ້ໄຂນຳກັນເລີຍ ນີ້ເນາະທຸກຄົນເນາະ. ຫຼັງຈາກເຮົາຫັນແລ້ວນີ້ ເຮົາເລື່ອນຕົວນີ້ເນາະ ນີ້ເນາະ ເຮົາເລື່ອນຕົວນີ້ເນາະ. ຫຼັງຈາກມັນຢູ່ ເຮົາເລື່ອນມາຊ້າຍມືເນາະ ນີ້ເນາະ ເລື່ອນມາຊ້າຍມືໄປນີ້ ເລື່ອນມາຊ້າຍມື. ຫຼັງຈາກນັ້ນເຮົາກໍຍົກຂຶ້ນເນາະ ນີ້ເນາະ ເຮົາເລື່ອນມາຊ້າຍມື ເຮົາກໍຍົກຂຶ້ນເນາະ. ນີ້ຂ້າພະເຈົ້າຖ່າຍຄົນດຽວເນາະ. ດຽວເຮົາມາຍົກຂຶ້ນແລ້ວເນາະ ເຮົາຈະໃຫ້ທຸກຄົນເບິ່ງເນາະ ນີ້ເນາະ. ຫຼັງຈາກເຮົາຍົກຂຶ້ນມາ ເຮົາຈະເຫັນລານຕົວນີ້ເນາະ ນີ້ເນາະ ລານຕົວນີ້ເນາະ ເນາະ ລານຕົວນີ້ເນາະ. ຫຼັງຈາກນັ້ນເຮົາກໍມາຫັນອອກເນາະ ແລ້ວເອົາຕົວໃໝ່ມາໃສ່ ນີ້ເນາະ ເອົາຕົວນີ້ມາໃສ່ແທນເນາະ. ຫຼັງຈາກເຮົາຕໍ່ແລ້ວ ເຮົາມາລອງເບິ່ງວ່າມັນຊິໄດ້ຫຼືບໍ່ເນາະ. ດຽວເຮົາມາທຳການຫັນກ່ອນເນາະ ນີ້ເນາະ. ຫຼັງຈາກເຮົາປ່ຽນເນາະ ປ່ຽນຕົວໃໝ່ໃສ່ເນາະ ຕົວນີ້ມັນແຕກນີ້ເນາະ. ເຮົາສັງເກດວິທີຕໍ່ເນາະ ກໍຄືສາຍເຫຼືອງ ເຮົາມາຈ້ຳສອງສາຍວ່າຊັ້ນຊະເນາະ ຕົວສອງສາຍ ສອງສາຍຕົວນີ້ຕ້ອງມາຄູ່ສອງສາຍນີ້ ສາຍດຽວກໍຄືສາຍໄຟເນາະ ຕົວນີ້ຕົວເກົ່າມັນນະ ນີ້ສາຍໄຟ. ວິທີການຕໍ່ລານຊັກນັ້ນເອງເນາະ. ດຽວຫຼັງຈາກທີ່ວ່າເຮົາຂຽນສາຍໄຟຫຍັງຮຽບຮ້ອຍ ເຮົາມາເທສນຳກັນເລີຍ. ເອົາ ບາດນີ້ເຮົາມາເທສນຳກັນເລີຍເນາະ. ຫຼັງຈາກທີ່ວ່າເຮົາໃສ່ຕົວໃໝ່ ບາດນີ້ເຮົາມາເທສເບິ່ງວ່າມັນຊິໄດ້ຫຼືບໍ່ເນາະ. ນີ້ເນາະ ມັນຈະບໍ່ບິດກັບຄືນມາແລ້ວບາດນີ້ເນາະ. ຖືວ່າໄດ້ເນາະ ຕົວນີ້ມັນແຕກນັ້ນເອງເນາະ ຕົວນີ້ເນາະ ຖືວ່າໃຊ້ງານໄດ້ປົກກະຕິແລ້ວເນາະ. ຖ້າວ່າເຄື່ອງຊັກຜ້າໃຜມີບັນຫາ ກໍສາມາດແກ້ໄດ້ແບບນີ້ເລີຍເນາະ. ຕົວນີ້ເຮົາຫາຊື້ນຳຮ້ານຂາຍເຄື່ອງໃຊ້ໄຟຟ້າໃນຕົວເມືອງໃຫຍ່ ອາດຈະມີຫຼາຍນັ້ນເອງເນາະ. ຖ້າບໍ່ເຂົ້າໃຈໃນການຕໍ່ສາຍໄຟກະຄອມເມັນໄດ້ເນາະ ໃຕ້ຄລິບ. ຂໍຂອບໃຈເນາະ.